ມື້ນີ້ປ່ຽນບັນຍາກາດພີ່ນ້ອງເອີຍ ມາເບິ່ງປະເພນີວິທີການລ້ຽງຫໍເນາະ ຢູ່ທາງເຂດບ້ານທ່າງ່ອນເຮົາ. ອັນນີ້ຖືວ່າຢູ່ເຂດທ່າງ່ອນພີ່ນ້ອງ ແຕ່ວ່າຫໍຈຸດທີ່ຕັ້ງກໍຢູ່ໃນຂອບເຂດບ້ານທ່າສະຫວ່າງ ແຕ່ບ້ານທ່າສະຫວ່າງທ່າງ່ອນ ຫໍບ້ານຫໍເມືອງຢູ່ເຂດທ່າງ່ອນ. ສ່ວນຫໍໃຫຍ່ຂອງເຂດທ່າງ່ອນເຮົານີ້ກະຄືຫຼັງນີ້ເນາະ ທີ່ມັນຈະຢູ່ຕິດກັບສາຍນ້ຳງື່ມ ຖືວ່າບັນຍາກາດກະດີ. ທາງດ້ານລຸ່ມກະເຫັນຈະເປັນຂົວຂ້າມແມ່ນ້ຳງື່ມເນາະ. ດຽວເຮົາຈະພາເບິ່ງໃນລອບໆບໍລິເວນ ວິທີການລ້ຽງບ້ານຂອງເຂດທ່າງ່ອນເຮົາເນາະ. ຈະເປັນປະເພນີປະຈຳປີທຸກປີພີ່ນ້ອງ ໃນຊ່ວງລະຫວ່າງເດືອນ 5 ແຕ່ມື້ນີ້ກະຖືກປະມານຢູ່ເດືອນ 5 ປີ 2025 ເພິ່ນກະໄດ້ທຳການໄດ້ມື້ງາມຍາມດີ ຄືມື້ນີ້ເນາະ ເພິ່ນກະໄດ້ທຳການປະກາດທາງສື່ສານວ່າໃຫ້ຜູ້ໃດມີຈຸດປະສົງທີ່ວ່າເຄີຍໄດ້ລ້ຽງບ້ານລ້ຽງຫໍ ຫໍບ້ານຫໍເມືອງ ຫຼັກບ້ານຫຼັກເມືອງເຮົາກະແຈ້ງການມາໃນມື້ນີ້ ກະເປັນມື້ວັນທີ 10 ເດືອນ 5 ປີ 2025. ປະຊາຊົນໃນອ້ອມແອ້ມຂອບເຂດນີ້ ເພິ່ນກຳລັງທຳການເດີນທາງມາ ເພື່ອຈະທຳການລ້ຽງຫໍໃນມື້ນີ້. ດຽວເຮົາເຂົ້າໄປເບິ່ງບັນຍາກາດພາຍໃນຫໍກັບເພິ່ນອີກເທື່ອໜຶ່ງ. ຫຼັກໆແລ້ວກໍຈະມີແຕ່ປະເພດໂຕໄກ່ພີ່ນ້ອງ ຈະປະເພດໂຕໄກ່ ກະຍົກຕົວຢ່າງຄືດ້ານນີ້ເນາະ ເພິ່ນຈະມີຂຽນຊື່ບອກ ຄືເຮົາຈະມີຊື່ບອກ ແລ້ວກະມີໂຕໄກ່ ມີຕິບເຂົ້າ ຕິດຕາມດ້ວຍເຫຼົ້າຂາວ. ໂຕນີ້ເຫຼົ້າຂາວຫວາ ຫຼືນ້ຳດື່ມ? ເຫຼົ້າຢູ່ໃສເຫຼົ້າ? ເຫຼົ້າຂາວ ເຫຼົ້າເພິ່ນເອົາໄປກິນແລ້ວ. ກໍຈະມີປະມານນີ້ເນາະ. ສຳລັບຫໍທີ່ວ່າເພິ່ນທຳການລ້ຽງໃນມື້ນີ້ກໍເປັນຫໍເໜືອເນາະ ໂຕນີ້ຫໍເໜືອ. ດຽວເຮົາເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງ ວ່າເພິ່ນ ຜູ້ໃດທີ່ໄດ້ມາແລ້ວ ເພິ່ນກໍຈະເອົາເຂົ້າໄປວາງພາຍໃນ. ດຽວເຮົາຈະເຂົ້າໄປເບິ່ງພາຍໃນຫໍຂອງເພິ່ນ ວ່າເພິ່ນຈະເຮັດລັກສະນະໃດ. ຫຼັງຈາກແຕ່ລະຄົນເພິ່ນໄດ້ມາແລ້ວ ເພິ່ນກໍຈະເອົາມາໄວ້ຢູ່ໃນນີ້ເນາະ. ຈະມີທາງເຈົ້າໜ້າທີ່ເພິ່ນຕວດກວດກາ. ທີແລກນີ້ ໄກ່ເຝົ້າເທື່ອ ເພິ່ນຈະເອົາແຕ່ດອກໄມ້ກັບເຫຼົ້າກ່ອນ. ເອົາເຫຼົ້າກັບທູບທຽນກ່ອນເນາະ ແລ້ວໄກ່ເພິ່ນຈັ່ງຊິເອົາຕາມຫຼັງ ເພື່ອບໍ່ໃຫ້ເປັນການສັບສົນ ແລ້ວເພິ່ນຈະເຊັກຈຳນວນໄກ່ອີກເທື່ອໜຶ່ງວ່າ ພາຍໃນຫໍເຮົານີ້ເພິ່ນຈະມີໄກ່ຈັກໂຕເນາະ ແລ້ວເພິ່ນຈັ່ງຈະທຳການເລີ່ມພິທີທີ່ວ່າລ້ຽງເນາະ. ດຽວເຮົາໄປເບິ່ງທາງດ້ານໜ້າຂອງຫໍ. ໂອ້ ຖືວ່າຫຼາຍພີ່ນ້ອງ ກຳລັງເລີ່ມທະຍອຍມາຫຼາຍ. ດຽວເຮົາເຂົ້າໄປເບິ່ງພາຍໃນອີກທີໜຶ່ງ ທາງດ້ານໜ້າ. ດຽວເຂົ້າໄປເບິ່ງທາງດ້ານໜ້າ ກໍຈະມີຫຼາຍບ້ານພີ່ນ້ອງ. ສຳລັບໃນຂອບເຂດນີ້ກໍບໍ່ແມ່ນແຕ່ເຂດບ້ານທ່າສະຫວ່າງທ່າງ່ອນເຮົາ ບ້ານໄຮ ແກ່ງໄຄ້ ພູຄຳ ຫຼືວ່າຫຼາຍໆໝູ່ບ້ານທີ່ວ່າເພິ່ນຢູ່ໃນສາຍນ້ຳງື່ມ ເພິ່ນກໍຈະທຳການເຂົ້າມາລ້ຽງຕາມທີ່ວ່າເພິ່ນເຄີຍໄດ້ລ້ຽງເນາະ ເຄີຍເຮັດກັນມາ ເພິ່ນກໍຈະບໍ່ພາດໃນມື້ນີ້. ສ່ວນດ້ານໜ້າກໍອາດຈະຢູ່ປະມານນີ້ ທາງດ້ານໜ້າຂອງຫໍ. ຫໍຫຼັງນີ້ຈະເປັນຫໍໃຫຍ່ສຳລັບຢູ່ເຂດທ່າງ່ອນເຮົາເນາະ. ເບື້ອງຕົ້ນເພິ່ນກໍຈະຮັບແຕ່ດອກໄມ້ກັບເຫຼົ້າສາກ່ອນ. ຫຼັງຈາກນັ້ນເພິ່ນກໍຈັ່ງເອີ້ນເອົາໄກ່. ດຽວເຮົາຈະເບິ່ງເວລາເພິ່ນ ຈຳນວນໄກ່ອີກເທື່ອໜຶ່ງ. ສຳລັບຫໍເຂດທ່າງ່ອນເຮົານີ້ ເພິ່ນຈະມີສອງຫໍພີ່ນ້ອງ ລະຫວ່າງຫໍເໜືອກັບຫໍໃຕ້ເນາະ. ເນື່ອງຈາກວ່າຈະມີສອງຫໍ ດ້ວຍວ່າບາງເທື່ອຫໍໃຫຍ່ນີ້ ສະນັ້ນ ຖ້າຫາກວ່າມີທ່ານໃດທີ່ວ່າເພິ່ນມາບໍ່ທັນເນາະ ບໍ່ທັນໃນຊ່ວງອັນຕອນເຊົ້ານີ້ເນາະ ຕອນສາຍໆໜ້ອຍໜຶ່ງ ເພິ່ນກໍຈະມີໄປທາງຫໍໃຕ້ ຊຶ່ງເຮັດ ເພິ່ນກໍເຜື່ອໄວ້ວ່າຜູ້ມາບໍ່ທັນຫໍໃຫຍ່ກໍລົງໄປຫາອີກຫໍນ້ອຍເຮົາຢູ່ດ້ານລຸ່ມອີກເທື່ອໜຶ່ງເນາະ. ຈະມີຫໍເໜືອກັບຫໍໃຕ້. ໂອ້ ຫຼາຍພີ່ນ້ອງ ກຳລັງເລີ່ມທະຍອຍມາ. ດຽວເຮົາຈະລໍເບິ່ງອີກຈັກແປັບໜຶ່ງ ຄິດວ່າໜ້າຈະຄົນຈະເພີ່ມຫຼາຍກວ່ານີ້ ປານເອົາບຸນນ້ອຍກໍວ່າໄດ້ແຫຼະ. ຄັນວ່າມີລາຍການນີ້ກໍຕ້ອງມີການຂາຍເຄື່ອງຂາຍຂອງໄປນຳພີ່ນ້ອງເອີຍ. ມີປີ້ງ ດ້ານນັ້ນເພິ່ນກໍມີປີ້ງຄືກັນ ສ່ວນດ້ານນີ້ເພິ່ນກໍມີຊາລາເປົາ ແລ້ວກໍແບບປະເພດໂລຕີເນາະ ໂລຕີໃສ່ໄຂ່. ມີບໍລິການກ່ຽວກັບອາຫານການກິນ ມີປີ້ງມີຍ່າງ. ຢູ່ທາງດ້ານນັ້ນທີ່ເຮົາເຫັນເປັນຄັນຮົ່ມ ກໍກ່ຽວກັບລູກຊີ້ນເນາະ ກໍມີຄືກັນ. ໂອ້ ອາກາດດີພີ່ນ້ອງ ຍາມເຊົ້າກັບສາຍນ້ຳງື່ມ. ກໍຖືວ່າຫຼາຍໝູ່ບ້ານພີ່ນ້ອງມື້ນີ້ ກໍນັບແຕ່ທ່າສະຫວ່າງ, ທ່າງ່ອນ, ພູຄຳ, ແກ້ງໄຄ້ ເຂດທ່າສົມມໍກໍມາ ກໍມີຫຼາຍໝູ່ບ້ານໃນເຂດລຸ່ມແມ່ນ້ຳງື່ມ. ຕອນນີ້ຢູ່ໃນຊ່ວງລະຫວ່າງການລໍທີ່ວ່າເຈົ້າພໍ່ ເຈົ້າບ້ານ ເຈົ້າເຮືອນເນາະ ເຈົ້າຈ້ຳຫັ້ນນະ. ຕອນນີ້ຊ່ວງໃນລະຫວ່າງລໍຈ້ຳເພິ່ນມາ ເພື່ອທຳພິທີ. ກໍເພິ່ນກໍຢູ່ຕາມໂມງເວລາຂອງເພິ່ນ ແລ້ວເພິ່ນຈັ່ງຈະມາອີກເທື່ອໜຶ່ງ. ຮູ້ສຶກວ່າເພິ່ນຈະມາແລ້ວເດ້ພີ່ນ້ອງ ເຈົ້າຈ້ຳຢູ່ທາງດ້ານບົນຫໍເນາະ ແຕ່ວ່າເພິ່ນກໍຈະມີຜູ້ຊ່ວຍ ເພິ່ນມີຜູ້ຊ່ວຍນຳຜູ້ໜຶ່ງ. ດຽວເຮົາເບິ່ງຂັ້ນຕອນການເຮັດຂອງເພິ່ນອີກທີໜຶ່ງ. ດຽວເຮົາເບິ່ງບັນຍາກາດໄປພາງໆຊະກ່ອນພີ່ນ້ອງ. ກໍຮູ້ສຶກວ່າຈະເຕັມລະ ຢູ່ທາງກ້ອງກະລາງນີ້ເນາະ ຂອງຫໍ ເປັນພິທີການລ້ຽງບ້ານພີ່ນ້ອງ ລ້ຽງບ້ານ ລ້ຽງບ້ານລ້ຽງຫໍ ເຈົ້າຖິ່ນເຈົ້າຖານ ຫຼັກບ້ານຫຼັກເມືອງ ກໍຈະຢູ່ປະມານນີ້. ດຽວເຮົາຊົມບັນຍາກາດໄປລອບໆບໍລິເວນຊະກ່ອນ ເພາະວ່າຮູ້ສຶກວ່າເຈົ້າຈ້ຳເພິ່ນຈະມາແລ້ວພີ່ນ້ອງ ຢູ່ທາງດ້ານບົນ ຢູ່ເທິງຫໍພຸ້ນເນາະ ຕິດຕາມໂດຍຜູ້ຊ່ວຍ. ຜູ້ນີ້ແມ່ນເປັນຜູ້ຊ່ວຍຂອງຈ້ຳເນາະ ຈ້ຳແທ້ແມ່ນຜູ້ຕູ້ອີກຜູ້ໜຶ່ງ. ຜູ້ນີ້ແຫຼະເປັນຜູ້ຊ່ວຍ ເພິ່ນກໍຂຶ້ນໄປເປັນຜູ້ຊ່ວຍການທຳພິທີຂອງເພິ່ນຢູ່ທາງດ້ານບົນ. ສອງໂຕ. ສຳລັບເພິ່ນກໍເລີ່ມນັບຈຳນວນໄກ່ເນາະ ເພິ່ນເອົາໄກ່ເຂົ້າມາແລ້ວເພິ່ນກໍຈະເຊັກຈຳນວນ ຈະມີຫຼາຍທີມເພິ່ນຢູ່ທາງນັ້ນກໍມີ ລອບໆເລີຍ ເພິ່ນຈະມີພາກສ່ວນໜຶ່ງທີ່ວ່ານັບຈຳນວນໄກ່ ແລ້ວເພິ່ນກໍຈະຈົດວ່າມີ ແລ້ວເພິ່ນຈະສະຫຼຸບອີກເນາະ ພາຍໃນນີ້ວ່າມີໄກ່ຈັກໂຕ ໃນປີນີ້ເນາະ ມີໄກ່ຈັກໂຕ ມີຈັກຄອບຄົວທີ່ວ່າມາເຂົ້າຮ່ວມ ແລ້ວເພິ່ນກໍຈັ່ງຄ່ອຍເອີ້ນເພິ່ນມາຮັບ ມາທຳພິທີຫັ້ນລະຫວາ. ກໍລັກສະນະນີ້ເນາະ. ເອົາໄວ້ທີ່ເຂົາ. ສຳລັບເປົາເພິ່ນກໍກຽມມາໄວ້ໃສ່ເຄື່ອງ ໃສ່ອຸປະກອນຕ່າງໆພາຍໃນນີ້ລະ. ຫຼັງຈາກເພິ່ນເສັດພິທີ ເພິ່ນກໍຈະໃສ່ເປົາ. ກໍຍັງບໍ່ແນ່ໃຈພີ່ນ້ອງ ຫຼັງຈາກເສັດແລ້ວເພິ່ນຈະເອົາໄປໃສ ຫຼືວ່າເພິ່ນຈະເອົາໄປລວມໃຫ້ປະຊາຊົນ ສູນລວມຂອງເພິ່ນອີກເທື່ອໜຶ່ງກໍເປັນໄປໄດ້ເນາະ. ເພິ່ນຈະຈັດງານເພື່ອລວມສະຫຼອງພາຍໃນຈ້ຳບ້ານຢູ່ເຂດທ່າງ່ອນເຮົານີ້ເນາະ. ຫຼັກໆກໍມີແຕ່ໄກ່ ປະເພດໄກ່ກັບເຫຼົ້າຂາວ ທີ່ເຫັນ ກໍເຫຼົ້າຂາວກໍແລ້ວແຕ່ເຮົາຈະເອົາມາ ໜ້ອຍຫຼາຍສ່ຳໃດກໍແລ້ວແຕ່ເຮົາຈະເອົາມາເນາະ ພາຍໃສ່ກະຕຸກມາ. ໂອ້ ຄົນນີ້ແຮງຫຼາຍ ແຮງຫຼາຍຕຸກ ກໍບໍ່ສະເໝີໄປພີ່ນ້ອງ. ບາງຄົນເພິ່ນກໍຝາກມາຄືກັນ ວ່າຕາມເຮົາສອບຖາມເພິ່ນເນາະ ຜູ້ເພິ່ນບໍ່ສະດວກ ເພິ່ນຄາວຽກຫຼາຍ ຄອບຄົວຫຼາຍ ເພິ່ນກໍຈະບໍ່ໄດ້ມາ ເພິ່ນກໍຈະຝາກກັບບ້ານໃກ້ເຮືອນຄຽງມາຄືກັນ. ກໍສັງເກດເຫັນ ເພາະວ່າມີຫຼາຍ ບາງຄົນເພິ່ນກໍຖືເປັນສອງໂຕສາມໂຕມານະ ກໍລັກສະນະນີ້ເນາະ. ກະຕ່າ ຫຼືວ່າໄກ່ທີ່ເພິ່ນໃສ່ມາແຕ່ລະອັນເນາະ ແຕ່ລະຄົນ ແຕ່ລະອັນ ໄກ່ແຕ່ລະໂຕເພິ່ນຈະຕ້ອງຂຽນຊື່ໝາຍເປັນຂອງຕົນເອງເນາະ. ເຖິງເວລານັ້ນເພິ່ນກໍຈະເອີ້ນຊື່ເພື່ອໃຫ້ມາຮັບເອົາສ່ວນທີ່ເຫຼືອ. ສຳລັບໄກ່ນີ້ເພິ່ນກໍຈະ ແຕ່ລະໂຕນີ້ເພິ່ນຈະບິດໄປສ່ວນໃດສ່ວນໜຶ່ງເນາະ ເພື່ອໃຫ້ທາງຫໍເພິ່ນ ແລ້ວກໍທີ່ເຫຼືອກໍແມ່ນສົ່ງເຈົ້າຂອງເພິ່ນຄືນເນາະ. ແລ້ວເພິ່ນຈະມີລາຍຊື່ ແຕ່ລະຄົນຕ້ອງມີລາຍຊື່ ເພື່ອບໍ່ໃຫ້ເປັນການຫຍຸ້ງຍາກ ຫຼືວ່າສັບສົນ ຫຼືວ່າໄກ່ເສຍ. ຖ້າຫາກວ່າບໍ່ມີຊື່ນີ້ກໍບໍ່ຮູ້ຈັກຊິເອີ້ນເອົາເຈົ້າຂອງເດ້ເນາະ ກໍຈະເປັນເສຍຫາຍໄປເລີຍ. ສະນັ້ນແລ້ວແຕ່ລະຄົນເພິ່ນກໍຈະມັດຖົງຢາງ ຂຽນຊື່ໃສ່ກັບໂຕໄກ່ຫັ້ນເນາະ ໃສ່ກະຕ່າຫັ້ນໄວ້. ຮູ້ສຶກວ່າທາງພໍ່ຈ້ຳຢູ່ເທິງຫໍເພິ່ນກະຍັງລໍຖ້າຢູ່ເນາະ. ເພິ່ນກຳລັງລໍຖ້າຈຳນວນໄກ່ ເພາະວ່າຍັງມີປະຊາຊົນຍັງມາບໍ່ທັນໝົດເທື່ອ. ຍັງເຫັນທະຍອຍມາ ຍື່ນມາ ຍື່ນມາຢູ່ຕໍ່ເນື່ອງເນາະ. ເພິ່ນກໍເລີຍຕ້ອງໄດ້ຖ້າໃຫ້ມາໝົດສາກ່ອນ ແລ້ວເພິ່ນຈັ່ງເລີ່ມເຮັດພິທີ. ສ່ວນດອກໄມ້ເພິ່ນກໍຈະໂຍນເຂົ້າໄປໃນກ້ອງຂອງຫໍພຸ້ນເນາະ. ສ່ວນດ້ານຂ້າງກໍຈະເປັນເຕັມໄປດ້ວຍໂຕໄກ່ ຫຼືວ່າເຫຼົ້າຂາວທີ່ວ່າເພິ່ນເອົາມາ. ກະທຸກຄົນທີ່ມານະ ເພິ່ນກໍຈະນັ່ງລົງເນາະ ນັ່ງລົງເພື່ອທຳພິທີ. ເທົ່າໃດຕູ້? ໂອ້ ຫຼັງຈາກເພິ່ນເສັດພິທີແລ້ວ ເພິ່ນກໍຈູດບັ້ງຕະໄລ 845 ໂຕພີ່ນ້ອງ ສຳລັບໂຕໄກ່ໃນປີນີ້ເນາະ 845. ຖືວ່າກໍຫຼາຍກວ່າປີທີ່ແລ້ວນັ້ນເນາະ. ປີທີ່ແລ້ວເພິ່ນວ່າມີແຕ່ 600 ປາຍ, ສຳລັບປີນີ້ 845 ໂຕ. ຫຼັງຈາກເສັດພິທີແລ້ວ ເພິ່ນກໍຈະເອີ້ນຊື່ມາຂອງທີ່ວ່າເອົາຄືນເນາະ, ສົ່ງຄືນ. ເພິ່ນຈະບິດ ບາງເທື່ອເພິ່ນກໍເອົາຂາໜຶ່ງບໍ ຈັ່ງຊີ້ນະ ຫຼືວ່າເອົາເຄື່ອງໃນຈັ່ງຊີ້ນະ, ກໍແລ້ວແຕ່ເພິ່ນຈະບິດເອົາ ແລ້ວກໍອ່ານລາຍຊື່ສົ່ງຄືນແກ່ຜູ້ທີ່ວ່າມາລ້ຽງບ້ານລ້ຽງຫໍໃນຄັ້ງນີ້ເນາະ. ສ່ວນສຳລັບພໍ່ຈ້ຳ ຫຼັງຈາກເພິ່ນເສັດໃນຫໍເໜືອນີ້ແລ້ວເນາະ ແລ້ວເພິ່ນກໍຈະໄປຕໍ່ ຫໍໃຕ້ອີກຫຼັງໜຶ່ງ ເພາະວ່າເຂດທ່າງ່ອນເຮົາຈະມີສອງຫໍ ຊຶ່ງຫໍໃຕ້ອາດຈະນ້ອຍກວ່ານີ້ໜ້ອຍໜຶ່ງເນາະ ຫໍຈະບໍ່ໃຫຍ່ເຖິງລະດັບນີ້. ກໍຈະຢູ່ປະມານນີ້ເນາະ. ເດ້ ລັກສະນະນີ້ເນາະ ເພິ່ນຈະເອີ້ນເອົາ ກໍຈະຢູ່ປະມານນີ້ ມີແຕ່ວ່າເຮົາຈະລົງໄປຢູ່ທາງດ້ານລຸ່ມອີກເທື່ອໜຶ່ງ ກໍຈະຢູ່ປະມານນີ້ເນາະ ຮອບໆບໍລິເວນ ອັນນີ້ທາງດ້ານໜ້າຂອງຫໍ. ຫຼັງຈາກຜູ້ໃດທີ່ເພິ່ນໄດ້ແລ້ວ ເພິ່ນກໍຈະອອກມາໃຫ້ຜູ້ທີ່ວ່າຍັງຫັ້ນຢູ່ ເພື່ອລໍເພິ່ນເອີ້ນຊື່ ລໍຟັງຊື່ຕົນເອງ ເພື່ອຈະຮັບເອົາໄກ່ສ່ວນທີ່ເຫຼືອເນາະ. ກໍຈະຢູ່ປະມານນີ້ພີ່ນ້ອງ ຢາກສັບສົນ. ດຽວຈັກໜ້ອຍເຮົາໄປຕໍ່ກັນທີ່ຫໍໃຕ້ອີກເທື່ອໜຶ່ງ ວ່າເພິ່ນຈະຫຼາຍຈັກໜ້ອຍຄືແນວໃດເນາະ. ສຳລັບບັນຍາກາດຢູ່ທາງຫໍເໜືອນີ້ກໍຖືວ່າບໍ່ໜ້ອຍ ຫຼາຍພໍສົມຄວນ ສຳລັບປະຊາຊົນຫຼາຍໝູ່ບ້ານທີ່ເພິ່ນເຂົ້າມາທຳການລ້ຽງບ້ານໃນເດືອນນີ້ເນາະ ປີນີ້. ດຽວເຮົາຊົມບັນຍາກາດຢູ່ທາງພາຍໃນຫໍອີກເທື່ອໜຶ່ງພີ່ນ້ອງ ກໍຖືວ່າໜາແໜ້ນ. ແຕ່ວ່າເຮົາຕ້ອງສັງເກດເບິ່ງອັນພໍ່ຈ້ຳ ຜ່ານພໍ່ຈ້ຳໄປແລ້ວເຮົາກໍຈັ່ງ ເພາະວ່າຈະເປັນຜູ້ດຽວກັນເນາະ ທີ່ໄປທຳພິທີອີກຫໍໃຕ້ຫັ້ນ. ສຳລັບທາງດ້ານອອກລົດລາກໍຈອດຢູ່ປະມານນີ້ເນາະ ແຕ່ວ່າເຕັມ ປານບຸນບັ້ງໄຟພີ່ນ້ອງເອີຍ. ກໍອາດຈະໃຊ້ເວລາພໍສົມຄວນເດ້ ເພາະວ່າໄກ່ຫຼາຍ 800 ກວ່າໂຕ ກໍສະແດງວ່າ 800 ກວ່າຄອບຄົວ ທີ່ເຂົ້າມາໃນຮ່ວມລ້ຽງບ້ານໃນຄັ້ງນີ້ເນາະ. ເພິ່ນກໍຈະມີຄະນະກຳມະການພາຍໃນ ເພື່ອຈະເອີ້ນລາຍຊື່ເອົາຂອງແຕ່ລະຄົນທີ່ວ່າມີລາຍຊື່ຢູ່ໃນໂຕໄກ່ຫັ້ນເນາະ. ຢູ່ພາຍໃນເພິ່ນກໍຈະມີຄະນະກຳມະການເພິ່ນ ເຈົ້າໜ້າທີ່ເພິ່ນ. ກະເປັນປະເພນີສືບທອດກັນມາແຕ່ປູ່ແຕ່ຕາ ປູ່ຍ່າຕາຍາຍພຸ້ນລະພີ່ນ້ອງ ສຳລັບການລ້ຽງບ້ານພາຍໃນຂອບເຂດບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນເຮົາ ພີ່ນ້ອງເອີຍ ກໍຈະຢູ່ປະມານນີ້. ນອກຈາກນີ້ ດຽວເຮົາຈະໄປຕິດຕາມພາບບັນຍາກາດຢູ່ທາງຫໍໃຕ້ອີກເທື່ອໜຶ່ງ. ໃສ່ໄດ້ລະວະ ໄກ່ໃຫຍ່. ໂອ້ ລຽບຮ້ອຍເນາະ. ໄປ ຕັ້ງວົງ ຕັ້ງວົງເຫຼົ້າຂາວ. ຂາຍບ້ານນີ້ສີ່ໂຕ. ແມ່ຕູ້ອິນແປງ ໜ່ວຍ 5 ທ່າສະຫວ່າງ ເອົາຢູ່ເບື້ອງນີ້ເດີ ມາ. ກໍຖືວ່າສວຍງາມພີ່ນ້ອງ 845 45 ເນາະ ເກົ້າແຕ້ມ ແມ່ຕູ້ອິນແປງ ເລກງາມ ມາຖາມເອົາເດີ ຢູ່ເກາະ ແມ່ນ ແມ່ຕູ້ອິນແປງບໍ່? ສຳລັບຈຸດນີ້ເນາະ ຫຼັງຈາກເພິ່ນລ້ຽງແລ້ວ ແລ້ວກະຈະມີອີກພາກສ່ວນໜຶ່ງ ກະຈະຢູ່ປະມານນີ້ແຫຼະພີ່ນ້ອງເອີຍ. ຫຼັງຈາກວ່າລ້ຽງເສັດແລ້ວ ເພິ່ນກະຈະ ໂອ້ ກະຈະຢູ່ປະມານນີ້ພີ່ນ້ອງ. ຫຼັງຈາກລ້ຽງບ້ານແລ້ວ ເພິ່ນກະຈັ່ງຊີ້ແຫຼະ ມີກັບແກ້ມໃຫ້ພ້ອມເດ້ ຄົບທີມ ທີມງານພາຍໃນບ້ານເຮົາ ງານເຮົານີ້ເອງ ກະຈະຢູ່ປະມານນີ້ແຫຼະ. ຫຼາຍຄົນມັນກະສັງສັນກັນຕໍ່ໃນລັກສະນະນີ້ເລີຍ. ດຽວເຮົາມາຕໍ່ກັບບັນຍາກາດຢູ່ທາງຫໍໃຕ້ພີ່ນ້ອງ. ສ່ວນຫໍໃຕ້ນີ້ກະຢູ່ໃນຂອບເຂດບ້ານທ່າງ່ອນ ກະຢູ່ກັບລິມແມ່ນ້ຳເງືອມຄືກັນເນາະ. ສ່ວນນີ້ເພິ່ນກຳລັງສ້າງ ເພິ່ນກຽມຈະເຮັດເປັນຮ້ານອາຫານຢູ່ຂ້າງໆຫໍໃຕ້ນີ້ເນາະ. ຈຸດນີ້ເພິ່ນເອີ້ນວ່າຫໍໃຕ້ ກະປະຊາຊົນສ່ວນຫຼາຍກະຈະມີຢູ່ປະມານນີ້ ກະບໍ່ໄດ້ຫຼາຍຄືຫໍເໜືອເມື່ອກີ້ຫັ້ນ. ອັນນີ້ແມ່ນຮອງນາຍບ້ານ ເພິ່ນກະຈະນຳທີມລູກບ້ານມາ ກະບໍ່ໄດ້ຫຼາຍຄືຫໍເໜືອພີ່ນ້ອງ ກະຢູ່ປະມານສ່ຳທີ່ເຫັນນີ້ເນາະ. ຕອນນີ້ເພິ່ນກຳລັງທຳການນັບຈຳນວນໄກ່ ເພື່ອຖ້າພໍ່ຈ້ຳ. ນີ້ເພິ່ນກໍເຊັກຈຳນວນໄກ່ຖ້າພໍ່ຈ້ຳມາ ເພື່ອບໍ່ເປັນການເສຍເວລາ. ເວລາພໍ່ຈ້ຳມາ ເພິ່ນກໍຈະທຳການທຳພິທີເລີຍຫັ້ນນະ. ສຳລັບພໍ່ຈ້ຳຂອງເຮົາ ຂອງທາງເພິ່ນນີ້ກໍເປັນຜູ້ດຽວກັນເນາະ ຈ້ຳຜູ້ດຽວກັນກັບທີ່ວ່າຢູ່ທາງຫໍເໜືອ. ເຂົາບໍ່ໄດ້ເອົາປາກ. ກໍຈະຢູ່ປະມານນີ້ເນາະ ສຳລັບຫໍໃຕ້ ອັນນີ້ເພິ່ນເອີ້ນຫໍໃຕ້ ຢູ່ໃນພື້ນທີ່ເຂດບ້ານທ່າງ່ອນເຮົາຄືກັນ. ກໍບໍ່ແນ່ໃຈວ່າຈະມີໄກ່ປະມານຈັກກີ່ໂຕເນາະ ເພິ່ນກຳລັງນັບຈຳນວນໄປເລື້ອຍຄືກັນ. ອັນນັ້ນບໍ່ເອົາຂຶ້ນມາເທິງເດີ. ເພິ່ນຈະແນະນຳບອກວ່າອັນນັ້ນອັນນີ້ຈັ່ງຊັ້ນຈັ່ງຊີ້ເນາະ. ສຳລັບແມ່ຕູ້ນີ້ເພິ່ນກໍເປັນຜູ້ເຖົ້າໃນຫຼັກບ້ານຫຼັກເມືອງເຮົາຄືກັນເນາະ. ໂອ້ ຍົກຈອກໄປນຳວ່າຕູ້. ໂອ້ ວ່າ ໂອ້ ເອົາ ຍິນ ຍົກໄປນຳ ຮອບກັນບໍ່ລະຫັ້ນ? ໂອ້ ຄັກເວີຍ ຜູ້ເຖົ້າລຸ້ນນີ້. ອັນລະ ລະວັງແດ່ເດີຕູ້ ທາງຫຼັງລະວັງແດ່ເດີ ຈັກໜ້ອຍຫງາຍຫຼັງລົງພຸ້ນເດີ. ຍົກຈອກເບຍ ວ່າຊິຫງາຍຫຼັງທວນລົງໄປຫັ້ນເດ້. ເອົາໄກ່ມາພີ້ກ່ອນເດີ ຜູ້ໃດເອົາໄກ່ມາ ເອົາມາພີ້ກ່ອນເດີ. ກໍຄືຊິບໍ່ຫຼາຍພໍເທົ່າໃດເນາະ ສຳລັບຫໍໃຕ້ນີ້ເນາະ ເພາະວ່າຄົນສ່ວນຫຼາຍເພິ່ນຈະໄປຫໍເໜືອ ບາງຄົນເພິ່ນໄປຫໍເໜືອແລ້ວເພິ່ນກໍຈະແລ້ວເລີຍເນາະ ຈະບໍ່ໄດ້ມາຫໍໃຕ້ອີກ. ສຳລັບທ່ານໃດທີ່ວ່າ ໃນກໍລະນີທີ່ວ່າເພິ່ນມາບໍ່ທັນ ເພິ່ນກໍຈະມາທາງດ້ານຫໍໃຕ້ນີ້ເນາະ. ແຕ່ວ່າໃນກໍລະນີກໍມີຢູ່ບາງຄົນເພິ່ນກໍລ້ຽງທັງສອງຫໍກໍມີຄືກັນ ຕາມທີ່ວ່າເພິ່ນເລົ່າຂານກັນມາເມື່ອກ່ອນ ແລ້ວກໍວ່າທາງຫໍໃຕ້ໂຕນີ້ເນາະ ຫຼັງນີ້ເພິ່ນຈະກ່ຽວກັບຮັກສາງົວຄວາຍຫັ້ນນະ. ສ່ວນຫໍເໜືອທີ່ເຮົາມາເມື່ອກີ້ນີ້ ເພິ່ນຈະຮັກສາຄົນໃຫ້ຢູ່ດີມີແຮງ ບໍ່ເຈັບບໍ່ເປັນຫັ້ນແຫຼະ ບໍ່ໃຫ້ມີອັນຕະລາຍຕ່າງໆຫັ້ນແຫຼະເນາະ. ສຳລັບຜູ້ໃດທີ່ວ່າມີງົວຄວາຍຫຼາຍ ເພິ່ນກໍຈະມາລ້ຽງຫໍນີ້ຕື່ມອີກຈັ່ງຊີ້ນະ. ເຖິງເວລາພໍດີເນາະ ເດ ທາງພໍ່ຈ້ຳເພິ່ນກໍໄດ້ທຳການມາເຖິງ ທາງພໍ່ຈ້ຳທີ່ວ່າມາຈາກຫໍເໜືອຫັ້ນເນາະ ເພິ່ນກໍມາຕໍ່ຢູ່ ເພິ່ນວ່າມີຫົວໝູພ້ອມ ສຳລັບຫໍໃຕ້. ດຽວຈັກໜ່ອຍເຮົາລໍເພິ່ນນັບຈຳນວນໄກ່ວ່າ ທາງນັ້ນເພິ່ນກໍຕັ້ງວົງໄປນຳພີ່ນ້ອງ. ໂອ້ ບັນຍາກາດສຸດຍອດເລີຍ ມີທັງເບຍ ມີທັງເຫຼົ້າຂາວ ຄົບ. ອີກຈັກໜ່ອຍກໍຖ້າເພິ່ນເຮັດພິທີແລ້ວກໍມີໄກ່ເປັນກັບແກ້ມພ້ອມ ບໍ່ວ່າກັນເນາະພີ່ນ້ອງ. ຕູ້ນີ້ມີການວ່າເມົາຄ້າງອີກ ມາຈັ່ງໃດອີກເນາະບາດນີ້. ພໍດີມາເຈີກັບທີມນີ້ ເຂົ້າແກັບກັນເລີຍ ເມົາຄ້າງວ່າຊັ້ນເດ້. ເອົາ ຄວາມສຸກຂອງຜູ້ເຖົ້າພີ່ນ້ອງ ບໍ່ວ່າກັນ ອາຍຸຍືນ ອາຍຸຍືນ. ຊິໄດ້ເລີ່ມແລ້ວເດີ ບັດນີ້ ຖືວ່າເພິ່ນກຳລັງເລີ່ມພິທີນະ. ເລີ່ມງາມຍາມດີແລ້ວ ເຂົ້າໝາກເຫຼົ້າໄຫໄກ່ຕົ້ມ ພ້ອມກັນທັງສາມໝູ່ບ້ານ ຫ້າໝູ່ບ້ານ ມີບ້ານທ່າງ່ອນ ທ່າສະຫວ່າງ ບ້ານນາ ພູຄຳ ແລະ ໂນນບໍ່ແກ້ວ ແລະ ພ້ອມກັນມາກາບໄຫວ້ເຈົ້າປູ່ເຈົ້າ ເຈົ້າບ້ານເຈົ້າເມືອງ. ພວກລູກຫຼານບໍ່ໄດ້ລາຮີດໃຫ້ໝອງ ບໍ່ໄດ້ລາຄອງໃຫ້ເສົ້າ ຈຶ່ງໄດ້ມາໂຮມເຕົ້າກາບໄຫວ້ພໍ່ແມ່ຫຼັກເມືອງ ມີທັງປູ່ບົວຄຳ ຍ່າທອງດຳ ປູ່ຄຳແດງ ຮວມທັງເສນາອາມາດສູ່ອາດສູ່ອົງ ຂໍໃຫ້ມາເນົ່າຢັ້ງ ຂໍໂຮງສະໜາອາດ ຮັບເຄື່ອງຂອງເສັ້ນໄຫວ້ ນຳຝູງຂ້າທຸກອາດອົງນັ້ນທ້ອນ. ຂໍໃຫ້ປູ່ຍ່າເຈົ້າຈັບກະໝ່ອມຈອມຂວັນ ໃຫ້ລູກຫຼານທັງຫຼາຍຢູ່ສະບາຍຫາຍຮ້ອນ. ອັນວ່າໂລຄາໄຂ້ໃຫ້ໜີໄກ ໃຫ້ໜີໄປໄກຫ່າງ ເຄາະຢ່າເຫັນເວນຢ່າຕ້ອງ ໃຫ້ໄກລ້ຳລູກຫຼານເດີເນີ. ອັນວ່າສັບພະໄພຮ້າຍ ໃຫ້ໜີໄກຫຼາຍໂຍດນັ້ນເດີ ເປັນຕົ້ນ ອັກຄີໄພ ໂຈລະໄພ ອຸທົກກະໄພ ວະຍຸໄພ ຈົ່ງຢ່າໃຫ້ມາໃກ້ລູກຫຼານແດ່ທ້ອນ. ຝູງຂ້າຂໍວອນເຖິງໄທ້ ອິນພົມຍົມມະລາດ ຖ້ວມແລແລ້ງ ໃຫ້ຍັບຖ່າຍໄກໜີ ຄວາມອຸດົມສົມບູນ ພືດພັນໃຫ້ມີພ້ອມ ໃຫ້ຊາວນາຊາວສວນໄດ້ປູກດຳໄຖຫວ່ານ ຜົນຜະລິດໃຫ້ເພີ່ມຂຶ້ນ ຈົນໄດ້ຊື້ຂາຍ. ຄັນຜູ້ທຳການຄ້າໃຫ້ຊື້ງ່າຍຂາຍດີ ເງິນໃຫ້ມີເປັນກອງ ທອງໃຫ້ມີເປັນກຳ ໃຫ້ໂຊກໝານເລື້ອຍໆ ລົງທຶນໜ້ອຍ ກຳໄລງາມ ຂາຍຄ່ອງ ທຸລະກິດໃຫ້ເຕີບໂຕເພີ່ມຂຶ້ນ ທຽມເທົ່າທ່ານຜູ້ມີນັ້ນທ້ອນ. ບັດນີ້ປູ່ຈ້ຳຂໍຂານໄຂຂໍ້ ອວຍພອນໃຫ້ລູກໃຫ້ຫຼານທັງໝົດທີ່ມາຮ່ວມລ້ຽງບ້ານໃນມື້ນີ້ ຈົ່ງມີສຸກໝົດແມ້ງ ປະສົງນ້ຳຄູ່ສູ່ຄົນ. ອັນວ່າໂຊກລາບເຂົ້າລຸຫຼັ່ງໄຫຼມາ ເງິນຄຳກອງມາກມາຍຫຼາຍລົ້ນ ລວມທັງເພັດຍິນແກ້ວມະນີອັນມີຄ່າ ເຂົ້າຂອງສັບພະສິ່ງພ້ອມ ໃຫ້ນອງລົ້ນຫຼັ່ງມາ. ໂລຄາໄຂ້ຫວັດໄອຢ່າມາມໍ່ ເຄາະຢ່າເຫັນເວນຢ່າມີ ຜີຢ່າຜ່ານມານຢ່າຕ້ອງ ໃຫ້ແຂງກ້າຄູ່ສູ່ຄົນນັ້ນເດີ. ຂໍໃຫ້ຝູງຊຸມເຈົ້າ ຈົ່ງພົ້ນເຄາະຫາຍເຂັນ ເວນຢ່າມີມາພານ ຫ່າງໄກເລື້ອຍໆ ອັນວ່າໂຄວິດຮ້າຍຢູ່ວັນ. ອີກອັນໜຶ່ງ ປູ່ຈ້ຳຂໍອວຍພອນໃຫ້ພະນັກງານທະຫານຕຳຫຼວດ ຜູ້ອົງອາດສະຫຼາດກ້າວເຕົ້າ ແຂງເຂົ້າເຄື່ອນເມືອງ ເດຊາເຈົ້າໃຫ້ເຮືອງຮາບລືຍົດ ບັນດາສັກ ຊື່ສຽງລືກ້ອງ ວັນນະເຈົ້າໃສງາມກ້ຽງປອດ ຍົດ ແລະ ຊັ້ນເຕີມແຕ້ມ ວັນໂນ ສຸຂັງ ພະລັງ ທອນ ສາທຸ. ໂອ້ ທາງນີ້ມ່ວນຕະຫຼອດພີ່ນ້ອງເອີຍ ຖືວ່າເສັດພິທີທາງຈ້ຳເພິ່ນແລ້ວ ຫຼັງຈາກນັ້ນເພິ່ນກໍຈະທຳການແຈກຢາຍ ເບິ່ງອີກເທື່ອໜຶ່ງກ່ອນເນາະ. ບໍ່ຕ້ອງໄດ້ລ້ຽງບ້ານແລ້ວ ເຂົາຊິຕົກເພິ່ນວ່າ. ເພິ່ນລວບລວມໄກ່ທັງໝົດໄດ້ 179 ໂຕ ສຳລັບໃນຫໍລຸ່ມນີ້ເນາະ ຫໍໃຕ້ ໂດຍສະເພາະຈະເປັນຫໍໃຕ້ ຫຼື ຫໍເໜືອກໍດີຄືກັນພີ່ນ້ອງ. ຖ້າຫາກວ່າເຮົາສະດວກເຮັດ ມາທັນຫໍໃດກໍຄວາມໝາຍກໍດີຄືກັນ. 145 ໂຕ ຢູ່ຫໍໃຕ້ນີ້ 179 ໂຕເດີ. 179. ເອົາ ຜູ້ໃດຈະຖືກແລ້ວບວກເຂົ້າກັນເອງ. ຄັນບວກຜິດລະຊື້ຜິດ ຄັນບວກຖືກລະຊື້ຖືກ. ໂອ້ ບອກເລກຄັກແທ້ເນາະບັດນີ້. ປູ່ຊິບໍ່ບອກເດີ ປູ່ຊິບໍ່ບອກ ບວກເອງ ບໍ່ໄດ້ບວກຖືກກໍຖືກເລກ. ຢ່າສະຫຼົງເດີ ຮ້ອງຊື່ຜູ້ໃດຜູ້ນັ້ນມາເອົາ ຢ່າສະຫຼົງ. ເພິ່ນກໍຈະຕຽມສົ່ງໄກ່ຄືນເນາະ ສ່ວນໃດສ່ວນໜຶ່ງ. ໄກ່ກັນເມືອບໍ່ຄ້ຳບໍ່ຄູນ ໃຫ້ລັກໄກ່ກັນນະເດີ. ເພາະວ່າລັກໄກ່ນີ້ບໍ່ດີເດ້. ເອົາ ເລີ່ມຊະ ເອົາ ອ້າຍຫຼ້າ. ກໍຈະຢູ່ປະມານນີ້ພີ່ນ້ອງ ສຳລັບການລ້ຽງບ້ານລ້ຽງຫໍຢູ່ເຂດບ້ານທາງວັດເຮົາເນາະ ແມ່ນຖືວ່າຈົບ. ນອກຈາກນີ້ກໍມີແຕ່ວ່າເພິ່ນຈະແຈກຢາຍ ເພິ່ນຈະປິດອອກສ່ວນໃດສ່ວນໜຶ່ງ ຈະເປັນຂາ ຫຼື ເປັນຂ້າງໃນ. ຫຼັງຈາກນັ້ນແລ້ວເພິ່ນກໍຈະເອີ້ນຊື່ແຕ່ລະຄົນມາເອົາໄກ່ສ່ວນທີ່ເຫຼືອຫັ້ນຄືນເມືອໄປ ເພື່ອປະກອບອາຫານກິນເນາະ ຂອງໃຜຂອງມັນ. ກະຄລິບວິດີໂອນີ້ເຮົາກໍຊິຈົບພຽງແຄ່ນີ້ເນາະ ເພາະວ່າກະລັກສະນະອາດຈະຄືກັນກັບຫໍເໜືອຫັ້ນແຫຼະ. ສຳລັບຄລິບນີ້ກໍຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ ໃຫ້ຢູ່ດີມີແຮງທຸກທ່ານທີ່ມາຮັບຊົມ ທີ່ມາເບິ່ງເນາະ ໃນຄລິບວິດີໂອນີ້. ກະສຸດທ້າຍກະຂໍຂອບໃຈອີກເທື່ອໜຶ່ງ. ສຳລັບຄລິບນີ້ເຈີກັນຄລິບໜ້າ. ສະບາຍດີ.